ມື້ສັນວັນດີແລ້ວມື້ນີ້ເນາະ. ແມ່ນ. ເຮັດເພິ່ນເລີ່ມມື້ນີ້ ປ່ຽນຕາລົດໃໝ່ບໍ່? ປ່ຽນສະປອດໄລ. ໂອ້ ປ່ຽນສະປອດໄລ. ໃສ່ສະປອດໄລ ບໍ່ເຫັນຮຸ່ງຕົວນີ້. ເອີ ໃຫ້ມັນແຈ້ງເນາະ. ແຈ້ງຢູ່ວ່າ ຕິດໆ ໃຫ້ເບິ່ງແດ່. ເບິ່ງກັນເດີ. ເອີ ລອງໃຫ້ເບິ່ງແດ່ຈັກບາດ. ລົດຄັນນີ້ອັນ ສະຕາດໄດ້ສອງຢ່າງໄດ໋ພີ່ນ້ອງ. ເອີ ຢາກລອງເບິ່ງ ສະຕາດມືກໍໄດ້. ເອີ ບາງຄົນກໍວ່າ ເອົ້າ ຢູ່ໃສສະຕາດມື ມັນຄືຫ່າງ. ເອີ ນີ້ເດີ ສະຕາດມືພີ່ນ້ອງ ນັ້ນ ສະຕາດມື ແຂງບວດ ສະຕາດມື. ສະຕາດໄດ້ແຕ່ໄມ່ຕິດ. ແມ່ນ ເດີ ຊິສະຕາດໃຫ້. ເອົາ ມັນສະຕາດໄດ້ເບິ່ງກ່ອນ ເຫັນບໍ່? ແຈ້ງເນາະ. ແຈ້ງແລ້ວ. ຮຸ່ງມາບເລີຍພີ່ນ້ອງເນາະ. ເອົາ ຕາມນີ້ເລີຍ ຮຽບຮ້ອຍນະ. ມື້ນີ້ກໍຄືເພິ່ນມີໂຊກໃຫຍ່ເນາະ. ໂດຍ ໂຊກໃຫຍ່ເດ້ມື້ນີ້. ນັ້ນກໍຄື ແທງ ໂທ້ ໃໝ່ໆເລີຍເນາະ. ໃໝ່ໆ ດີໃຈແຮງເດ້ນີ້. ໂທ້ ເຮັດເພິ່ນເລີຍຖືກຢູ່ບໍ່ນີ້ຮະ? ຖ້າເຮັດຫຍັງກໍບໍ່ຖືກຕົວນີ້. ເອີ ສັ່ນໄປເບິດ. ສັ່ນໄປໝົດເລີຍ. ແມ່ນ ສ່ຳກັບລົມໜາວມາເນາະ. ໂອ້ຍວ່າ ເພາະວ່າເປັນບຸນໃຫຍ່ກໍວ່າໄດ້ ພໍ່ແມ່ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ແລ້ວກໍສະຫວັດດີພໍ່ແມ່ພີ່ນ້ອງທີ່ຢູ່ທາງປະເທດໄທນຳ ແລ້ວກໍຢູ່ຕ່າງປະເທດນຳເນາະ. ມື້ນີ້ກໍມາຍິນດີນຳນ້າບ່າວ ໄດ້ຍິນວ່ານ້າບ່າວມີຂ່າວດີວ່າຊັ້ນ ບຸນລົ້ມທັບກໍວ່າໄດ້ເນາະ. ໂຊກໃຫຍ່ເລີຍເດ້ພໍ່ແມ່ພີ່ນ້ອງເນາະ. ມື້ນີ້ໂຊກໃຫຍ່ ໂຊກໃຫຍ່ເພິ່ນເລີຍເດ້ມື້ນີ້. ກໍມາຕິດຕາມ ແລະ ຮັບຊົມໄປພ້ອມໆກັນເນາະ. ບ່າວບາງກໍຈະມາໃຫ້ FC ຫຼືວ່າພໍ່ແມ່ພີ່ນ້ອງໄດ້ຮັບຊົມເບິ່ງນຳກັນເນາະ. ກໍຄືໄດ້ເຫັນໃນຕອນກ່ອນເນາະ ກໍຄືບ່າວນົງພາເລາະນະ. ມື້ນີ້ກໍຊິມາຫາເພິ່ນເນາະ ແລະ ມາສະແດງຄວາມຍິນດີນຳນ້າບ່າວວ່າຊັ້ນເສເນາະ. ມາ ເພິ່ນໄດ້ເພິ່ນເລີຍວ່າຊັ້ນ ຍິນດີ ຍິນດີນຳນີ້ວ່າຊັ້ນ. ມາເບິ່ງນຳກັນພໍ່ແມ່ພີ່ນ້ອງ. ສະບາຍດີບ່າວນົງ. ອັນນີ້ແລ້ວ ສະບາຍດີ. ພໍ່ແມ່ພີ່ນ້ອງ. ໂທ້ ມື້ນີ້ອັນ ມື້ສັນວັນດີແລ້ວມື້ນີ້ເນາະ. ແມ່ນ. ເຮັດເພິ່ນເລີ່ມມື້ນີ້ ປ່ຽນຕາລົດໃໝ່ບໍ່? ປ່ຽນສະປອດໄລ. ໂອ້ ປ່ຽນສະປອດໄລ. ໃສ່ສະປອດໄລ ບໍ່ເຫັນຮຸ່ງຕົວນີ້. ເອີ ໃຫ້ມັນແຈ້ງເນາະ. ແຈ້ງຢູ່ວ່າ ຕິດໆ ໃຫ້ເບິ່ງແດ່. ເບິ່ງກັນເດີ. ເອີ ລອງໃຫ້ເບິ່ງແດ່ຈັກບາດ. ລົດຄັນນີ້ອັນ ສະຕາດໄດ້ສອງຢ່າງໄດ໋ພີ່ນ້ອງ. ເອີ ຢາກລອງເບິ່ງ ສະຕາດມືກໍໄດ້. ເອີ ບາງຄົນກໍວ່າ ເອົ້າ ຢູ່ໃສສະຕາດມື ມັນຄືຫ່າງ. ເອີ ນີ້ເດີ ສະຕາດມືພີ່ນ້ອງ ນັ້ນ ສະຕາດມື ແຂງບວດ ສະຕາດມື. ສະຕາດໄດ້ແຕ່ໄມ່ຕິດ. ແມ່ນ ເດີ ຊິສະຕາດໃຫ້. ເອົາ ມັນສະຕາດໄດ້ເບິ່ງກ່ອນ ເຫັນບໍ່? ແຈ້ງເນາະ. ແຈ້ງແລ້ວ. ຮຸ່ງມາບເລີຍພີ່ນ້ອງເນາະ. ເອົາ ຕາມນີ້ເລີຍ ຮຽບຮ້ອຍນະ. ມື້ນີ້ກໍຄືເພິ່ນມີໂຊກໃຫຍ່ເນາະ. ໂດຍ ໂຊກໃຫຍ່ເດ້ມື້ນີ້. ນັ້ນກໍຄື ແທງ ໂທ້ ໃໝ່ໆເລີຍເນາະ. ໃໝ່ໆ ດີໃຈແຮງເດ້ນີ້. ໂທ້ ເຮັດເພິ່ນເລີຍຖືກຢູ່ບໍ່ນີ້ຮະ? ຖ້າເຮັດຫຍັງກໍບໍ່ຖືກຕົວນີ້. ເອີ ສັ່ນໄປເບິດ. ສັ່ນໄປໝົດເລີຍ. ແມ່ນ ສ່ຳກັບລົມໜາວມາເນາະ. ໂອ້ຍວ່າ ເພາະວ່າເປັນບຸນໃຫຍ່ກໍວ່າໄດ້ພໍ່ແມ່ພີ່ນ້ອງ. ໂດຍ ເນາະ ຢູ່ໃນເຄືອຍາດພີ່ນ້ອງນີ້ຄື ມີໄດ້ເຫັນແບບມີຜູ້ອຸປະຖຳ ເອີ ບຸນລົມທັບປານນີ້ໄດ໋ ພໍ່ແມ່ພີ່ນ້ອງເອີຍເນາະ ຫາຍາກຫຼາຍເນາະ. ກໍຄືມື້ນີ້ຫັ້ນໄດ້ແລ້ວ ພໍ່ແມ່ພີ່ນ້ອງເນາະ ນ້າບ່າວເພິ່ນກະສູ້ເຕັມທີ່ເນາະ ກັບວຽກກັບງານ ກະຖືວ່າມີ ເພິ່ນຊິເອີ້ນວ່າແນວໃດກໍ ບຸນລົມທັບຫັ້ນແຫຼະເນາະ ເວົ້າງ່າຍໆກໍໄດ້. ເອີ ບຸນຂອງນ້າບ່າວເພິ່ນໄດ້ສ້າງໄດ້ເຮັດນຳສັງຄົມຫັ້ນແຫຼະ ພໍ່ແມ່ພີ່ນ້ອງ. ເອົາ ອັນນີ້ກໍຄືເພິ່ນກໍມີທາງແມ່ເພັດບໍ? ເອົາ ໂດຍ ແມ່ເພັດ ແມ່ເພັດ ພໍ່ແມ່ພີ່ນ້ອງທີ່ຕ່າງປະເທດເນາະ ທີ່ເພິ່ນເຫັນນ້າບ່າວເພິ່ນແປງລົດແປງລາຫັ້ນແຫຼະເນາະ. ເຫັນຄວາມອັນນີ້ແຫຼະ ເອີ ຄວາມລຳບາກຂອງການສັນຈອນ. ເອີ ການໄປການມາ ເຫັນແຕ່ໃສ່ລົດຄັນເກົ່າ. ໂດຍ ກໍຄື ສົງສານ. ເອີ ກໍຄືສະດວກສະບາຍແລ້ວ ບັດນີ້ກໍໄດ້ ໄປຫັ້ນມານີ້ກໍໄດ້ ພໍ່ແມ່ພີ່ນ້ອງເນາະ. ກໍມີແຕ່ວ່າຮັກສາພວກລີນພວກອັນນີ້ມັນກະກຸ້ມດົນເນາະ. ເອົາເລື່ອງລົດເລື່ອງລາງກໍໄດ້ ໂອ້ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືຂອງບ່າວບາງກໍຂີ່ມາຈົນເກືອບວ່າ 2-3 ປີ ກໍປ່ຽນລີນ ປ່ຽນລີນຕະຫຼອດ. ເດືອນໜຶ່ງ ແມ່ນ ເພາະອະໄລ ຄັນນີ້ ພໍ່ແມ່ພີ່ນ້ອງ ເດືອນ ເດືອນລະເທື່ອ ເດືອນລະເທື່ອຫັ້ນເດ້ ຄັນນັ້ນ ເພິ່ນກໍຍັງຖືວ່າໃຊ້ໄດ້ດົນເດ້ ພໍ່ແມ່ພີ່ນ້ອງເອີຍ ເດືອນລະເທື່ອກໍສ່ຳນັ້ນແຫຼະ ເພາະວ່າເຮົາໄປຄູ່ມື້ເນາະ ແມ່ນ ແຕ່ຖ້າວ່າເປັນໄປໄດ້ກໍຖ້າມັນລີນດຳ ຫຼືວ່າແບບ ກໍປ່ຽນໂລດນະ ຕາມແບບລົດໃຫຍ່ກໍຄືນັບກົງເຕີມັນນັ້ນແຫຼະ ໂອ້ ກົງເຕີມັນໝູນສ່ຳນັ້ນສ່ຳນີ້ ເຂົາກໍເຮີເປັນ ຄັນຢູ່ໃນສູນມັນວ່າ ຄັນຕາມເຮົາກໍເດືອນໜຶ່ງ ຫຼືວ່າມັນດຳແລ້ວກໍເປັນປະມານນີ້ເນາະ ອັນນີ້ເປັນລົດຂອງເພິ່ນເລີຍ ອັນນີ້ມາເລເນາະ ໂດຍ ມາເລ ໂອ້ ການໃຊ້ນີ້ກໍຖືວ່າ ໂອ້ຍ ສົມໂຄດຢູ່ໄດ໋ ພໍ່ແມ່ພີ່ນ້ອງເອີຍ ລົດມາເລ ບໍ່ເຄີຍ ບໍ່ເຄີຍໄດ້ເລີຍນະເນາະ ບໍ່ເຄີຍໄດ້ຂອງໃໝ່ ບໍ່ເຄີຍໄດ້ຂອງນອກຂອງໃນ ກໍຄືມາເລເນາະ ມັນກໍດີເບິດ ດີແລ້ວ ພໍ່ແມ່ພີ່ນ້ອງເອີຍ ນີ້ ເພິ່ນຫາກະເບີກມາມື້ນີ້ເລີຍຕິ ມື້ ມື້ນີ້ເລີຍ ມື້ນີ້ເລີຍ ບໍ່ຮູ້ເລີຍທາງນີ້ ບໍ່ຮູ້ເລີຍ ເຮັດວຽກງົກໆໆໆ ເພິ່ນວ່າ ຢ່າຟ້າວເມືອເດີ ດຽວອ້າຍຊິມາຫາ ເພິ່ນວ່າ ອໍ ໄປເບິ່ງວຽກນຳ ກໍເຮັດໄປຕາມພາສາຄົນເຮັດວຽກເນາະ ກົ້ມໜ້າກົ້ມຫຼັງ ແລ້ວແຕ່ລະມື້ເນາະ ແມ່ນ ແຕ່ລະມື້ ນ້າບ່າວເພິ່ນກໍໄປເຮັດ ເປັນອາທິດຢູ່ຫັ້ນ ກໍຖືວ່າຢູ່ຫັ້ນກໍສຳເລັດເລີຍບໍ່? ສຳເລັດ ໂອ້ ສຳເລັດເບິດເລີຍ ສຳເລັດເບິດເລີຍ ທັງບ້ານທັງຄົວ ໂອ້ ແຕ່ວ່າຍັງເຫຼືອແຕ່ກໍ່ຂີ້ຕາໄຟມື້ອື່ນ ກໍ່ຂີ້ຕາໄຟ ພໍ່ແມ່ພີ່ນ້ອງເອີຍ ຂີ້ຕາໄຟໃສ່ ອັນນີ້ກໍຄືເພິ່ນກໍຈະໄດ້ໄປເບິ່ງເວະຢູ່ທາງພຸ້ນນຳມາແຫຼະ ພໍ່ແມ່ພີ່ນ້ອງ ໂດຍ ເພິ່ນຝາກໃຫ້ເບິ່ງທາງນີ້ ໂອ້ ຊ້ຳອ້າຍເພິ່ນມາຮອດ ໂອ້ ວ່າຊັ້ນເຖາະ ເພື່ອເພິ່ນມາເຊໂນຫາຈຳພອນມັນ ໄກເນາະ ແມ່ນ ເພື່ອເພິ່ນຊິແລ້ວວຽກທາງພຸ້ນ ມາຮອດກໍເກືອບບ່າຍ 2 ມາຮອດ ຄູ່ມື້ກໍໄດ້ທາງນີ້ຫັ້ນໄປກ່ອນ ນີ້ ພໍ່ແມ່ພີ່ນ້ອງ ກໍຄືເພິ່ນໄດ້ຮັບໜ້າທີ່ທາງນັ້ນເນາະ ໂດຍ ນີ້ ອັນນີ້ກໍຄືລົດໃໝ່ເນາະ ດຽວເອີ້ນນ້າບ່າວເພິ່ນສະຕາດໃຫ້ເບິ່ງກ່ອນ ແລ້ວກໍເຮົາຈັ່ງມາຮູ້ລາຄົມລາຄາກັນຕາມຫຼັງເດີ ໂຕນີ້ເດີ ແລ້ວກໍມີເອກະສອກເອກະສານເພິ່ນເລີຍນີ້ ອັນນີ້ກະແຈ ໂອ້ ນ້າບ່າວເຮັດບໍ່ມີຖືກແທ້ນີ້ ບໍ່ເຄີຍໃສ່ກະແຈນີ້ນະ ໂອ້ ສ່ວນຫຼາຍມີແຕ່ມັດເອົາໂລດ ສ່ວນຫຼາຍມີແຕ່ຊຸບເອົາແລ້ວຖອດອອກ ແມ່ນ ຊຸບເອົາແລ້ວຖອດອອກ ເຊືອກທຳມະດາ ກໍເບິ່ງປ້ອນນີ້ກໍຍັງປ້ອນບໍ່ເປັນຢູ່ນີ້ ໄປເປີດໄຟກ່ອນ ບິດທາງໃດ ທາງນີ້ບໍ່? ຂວາ ຂວາ ຂວາເນາະ ເອີຍ ໂອ້ຍ ນີ້ ໄຟຂຶ້ນນະພີ່ນ້ອງ ໂອ້ ນີ້ໄຟຂຶ້ນ ດຽວສະຕາດໃຫ້ເບິ່ງ ນີ້ໆໆ ເບິ່ງເຂັມໃໝ່ກໍໄດ້ ຍັງບໍ່ທັນໄດ້ຂີ່ຊ່ຳນັ້ນນີ້ ໂຕ ຍັງ 01 ຢູ່ ສະຕາດມືເນາະ ສະຕາດມືຂອງແທ້ບໍ່ ຂອງແທ້ໄດ໋ ຢັນນີ້ຈົນຂາກົງໝົດເລີຍ ບັດນີ້ຊິບໍ່ໄດ້ຢັນເລີຍ ນີ້ ຢັນແລ້ວ ເອົາລອງເບິ່ງ ໂຕ ຈັ່ງໃດ ບິດໜ້ອຍໜຶ່ງເດ້ ໂອ້ ກຳລັງຕີແໜ້ນໆ ພໍ່ແມ່ພີ່ນ້ອງ ສາທຸ ກຳລັງຕີແໜ້ນໆ ເລີຍເດ້ນີ້ຮະ ສະຕາດຮຽບຮ້ອຍ ໃຕ້ຕາແດ່ຫັ້ນ ໄດ້ບໍ່? ໄດ້ບໍ່? ຄືມີຂ້າງນີ້ ຂ້າງນີ້ ຂ້າງນີ້ມີບໍ່? ນີ້ ຂ້າງນີ້ ນີ້ ໂອ້ ແຈ້ງ ແຈ້ງຈ້ອງປ່ອງເລີຍນະນີ້ ຕາສູງຕາຕ່ຳ ນີ້ ອັນນີ້ເດ້ ຫຍັງອັນນີ້? ໂອ້ ສະຕາດ ໂອ້ ສະຕາດ ນີ້ຕາລ້ຽວ ໂອ້ ຕາລ້ຽວພີ່ ນີ້ລ້ຽວຊ້າຍ ອໍ ລ້ຽວຂວາ ນີ້ເດ້ ແກເດ້ ດັງຢູ່ບໍ່ແກ? ໂອ້ ໄດ້ເບິ່ງເລກນຳເຂົາແລ້ວບາດນີ້ນະ ມີຕ້ອງແບບກະເອົາອີກເນາະ ແມ່ນ ບໍ່ຕ້ອງເອົາກະ ອັນນີ້ລະຈັກເລກໃສ່ເລກອີຫຍັງ ຖອນອອກຖອນເຂົ້າຢູ່ເກຍກັນ ອັນນີ້ກໍຄືຮູ້ຈັກເລກເກເລກເພິ່ນເລີຍໝົດແລ້ວ ແມ່ນ ພໍ່ແມ່ພີ່ນ້ອງ ເຫັນອັນຫຍັງກໍເອີ້ນວ່າເຂັມແລ້ວ ເຂັມໃໝ່ກໍມີຕ້ອງຢ້ານໝົດນ້ຳມັນອີກເນາະ ແມ່ນ ອັນນີ້ແບບໄປຮອດໃສແລ້ວເປີດເບິ່ງແຕ່ຖັງ ຕົວນີ້ຖືວ່າໄປໄດ້ສະດວກສະບາຍ ພໍ່ແມ່ພີ່ນ້ອງ ມາຖ້າເບິ່ງອີກເນາະ ໃນການໃຊ້ຂອງນ້າບ່າວວ່າຮອດການໃຊ້ຂອງເພິ່ນເນາະ ປະມານເດືອນໜຶ່ງ ຫຼືວ່າເທົ່າໃດ ກໍຖ້າຕິດຕາມເບິ່ງ ນ້າບ່າວເພິ່ນກໍຈະມາອັບເດດ ຫຼືວ່າ ໂດຍ ບອກເລື່ອງລາວກ່ຽວກັບລົດວ່າເປັນແນວໃດ ເປັນແນວໃດຫັ້ນນະ ໂດຍ ຊິປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ກໍດີມົກດີໃຈເນາະ ນ້າບ່າວເນາະ ດີໃຈແຮງ ແລະ ບໍ່ຄິດບໍ່ຝັນ ມີຄິດມີຝັນເລີຍແມ່ນບໍ່? ບໍ່ຄິດບໍ່ຝັນເລີຍ ກໍຍ້ອນຄຸນງາມຄວາມດີແຫຼະ ພໍ່ແມ່ພີ່ນ້ອງ ໂດຍ ເພິ່ນກໍເຮັດຊ່ວຍເຫຼືອສັງຄົມເນາະ ໂດຍ ໂດຍ ແລ້ວກໍບັດນີ້ເລື່ອງລາຄົມລາຄາມັນໄດ້ເທົ່າໃດອັນນີ້ ບາງທີ FC ເພິ່ນເຫັນນະ ເພິ່ນຢາກຮູ້ຈັກວ່າຊັ້ນເຊ ລາຄາກໍ ຄັນສຳລັບຜູ້ອື່ນອາດຈະບໍ່ວ່າບໍ່ແພງ ອໍ ແຕ່ສຳລັບບ່າວນົງ ປ້າ ຫາບໍ່ໄດ້ແລ້ວທັງຊີວິດ ໂດຍ ຄັນຫາໄດ້ຄືຊິບໍ່ໄດ້ຂີ່ລົດຫ້າງ ລາຄາ ໂດຍ ກໍຖືວ່າສູງອີ່ຫຼີ ສູງສົມຄວນເນາະ 14 ລ້ານ 14 ລ້ານກີບ ແມ່ນ 14 ລ້ານກີບ ໂອ້ ໂດຍ ກໍຖືວ່າຮ້ອຍສົມຄວນນະພໍ່ແມ່ພີ່ນ້ອງ ໂດຍ ປະຊາຊົນບ້ານເຮົາເຂດນອກເນາະ ເພື່ອຊິໄດ້ລົດຄັນໜຶ່ງນີ້ ຫາພິກຊີວິດເລີຍກໍວ່າໄດ້ ແມ່ນ ພິກແຜ່ນດິນເລີຍແຫຼະເນາະ. ບາງຄົນກະແບບວ່າໄດ້ລົດຢູ່ ແຕ່ບໍ່ມີແບບພວກເອກະສານຄົບຫັ້ນນະ ແມ່ນ ແຕ່ວ່າໃນລາຄານີ້ແບບ ເອກະສານຄົບ ມັນໄດ້ ເອກະສານຄົບເບິດ. ໂອ້ ລາຄາສູງພ້ອມ ມັນກໍເລີຍແບບ ປາໂຕ ເນາະ ສຸດຍອດ ສຸດຍອດເລີຍພໍ່ແມ່ພີ່ນ້ອງເອີຍ ນີ້ 14 ລ້ານເນາະ ຖ້າວ່າ 14 ລ້ານ ທ່ານຜູ້ຊົມ ຫຼືວ່າ FC ທີ່ຮັບຊົມເບິ່ງນະ ກະໄດ້ຮູ້ຈັກນຳກັນເນາະວ່າ ລົດລາຄານີ້ 14 ລ້ານກີບເນາະ ໄດ້ເພິ່ນເລີຍແດ່ ກະມີເອກະສານປ້າຍ ໂດຍ ໂອນຊື່ເປັນເຈົ້າຂອງເລີຍ ໂດຍ ອັນນີ້ພໍ່ແມ່ພີ່ນ້ອງ ກະເພິ່ນກະມີຂອງແຖມ ພວກໝວກ ພວກກະຕິກແດ່. ໂອ້ ໂດຍ ໝວກກັນນັອກ ກະຕິກນ້ຳ ໂດຍ ອໍ ນີ້ພໍ່ແມ່ພີ່ນ້ອງ ກະຖືວ່າຢູ່ປະເທດລາວເຮົາເນາະ ກະລົດພວກນີ້ກະຈະເປັນລາຄາທີ່ວ່າມີສູງເນາະ ໂດຍ ແລ້ວກະເອກະສານຄົບ ຂີ່ໄດ້ເນາະ ປະມານນີ້ ຖືວ່າເພິ່ນເລີຍຊື້ໃຫ້ພີ່ໃຫ້ນ້ອງນະ ພໍ່ແມ່ພີ່ນ້ອງ ບາງຄົນວ່າ ໂອ້ ຢູ່ຕ່າງປະເທດວ່າຊັ້ນ ຢາກຊື້ໃຫ້ອັນລູກໃຫ້ຫຼານ ໃຫ້ພີ່ໃຫ້ນ້ອງ ກໍເອົາແບບນີ້ກໍໄດ້ເນາະ. ໂດຍ ພໍໄດ້ຂີ່ ພໍໄດ້ຂີ່ເນາະ ບາງເທື່ອແບບພີ່ນ້ອງຢູ່ຝັ່ງລາວ ແບບການຮັກສາມັນກໍຊິຍາກຄູ່ມື້ນີ້ເນາະ. ແມ່ນ ຖ້າແບບນີ້ຫັ້ນຮັກສາກະງ່າຍບໍ່ ກະງ່າຍ ຍາກບໍ່ ກະຍາກຄືກັນ ແຕ່ວ່າ ແມ່ນ ກະການໄປການມາຫັ້ນແຫຼະເນາະ ພໍ່ແມ່ພີ່ນ້ອງ ເຮົາຮັກສານັ້ນແຫຼະ. ແມ່ນ ຄູ່ມື້ນີ້ມັນກະໂຈນຂະໂມຍມັນກະຫຼາຍແຫຼະ ແມ່ນ ເວົ້າຕົງໆກໍໄດ້ ໂຈນ ກະຊິເອົາດີໄດ້ກະຢ້ານທັງໂຈນ ແມ່ນ ຄັນ ໃນແລະນອກເຄື່ອງແບບແດ່ ເວົ້າຕົງໆເຊ ປະມານນີ້ແຫຼະ ນີ້ແຫຼະ ສ່ຳນີ້ ພໍໄດ້ຂີ່ ພໍໄດ້ຂີ່ ມັນເປັນເປົ້າໝາຍ ເປັນເປົ້າຂອງ ຫຼາຍໆ ອັນນັ້ນກັນເນາະ ຜູ້ຮ້າຍ. ນັ້ນແຫຼະ ຄັນໄດ້ດີກະ ຄັນໄດ້ຄັກກະດີຄືກັນ ແຕ່ວ່າເຮົາ ຄວາມປອດໄພເຮົາມັນກະອາດຈະ ສູງອີກ. ແມ່ນ ແມ່ນແຫຼະ ພໍ່ແມ່ພີ່ນ້ອງເອີຍ ນີ້ຊິປະມານນີ້ເດີ ໃນການທີ່ວ່າບ່າວບາງມາຣີວິວ ຫຼືວ່າມາຍິນດີນຳນ້າບ່າວ ບາງທີ FC ໂອ້ຍ ມາເກາະກະແສນຳບ່າວ ບໍ່ແມ່ນເນາະ ກໍຄື ບໍ່ໄດ້ເກາະ ເຮົາກໍໄປມາຫາສູ່ກັນຢູ່ ແມ່ນ ແຕ່ວ່າ ຍິນດີນຳ ຊ່ວງນີ້ບ່າວບາງກໍບໍ່ໄດ້ຄ່ອຍຖ່າຍຄລິບເລີຍເນາະ ເພາະວ່າຫາກະຄ່ອນໆເວກກະຊິສຳເລັດໝົດແຫຼະ ແກ້ຜືນແກ້ເພີງໄປເລີຍອີ່ແມ່ ແລ້ວກະຊິໄດ້ລຸຍໜ້າທີ່ຄືກັນແຫຼະ ເຮົາກໍໄດ້. ໄປໆ ຍິນດີນຳ ນີ້ ໄດ້ຄັນໃໝ່ ໄດ້ໄປໄດ້ ແມ່ນ ໄກເລີຍບາດນີ້ ໄປໄດ້ໄກນະບ່າວນະ. ບ່າວບາງກໍຊິຕາມຕ້ອຍຫ້ອຍຕາມແລ້ວບາດນີ້ ຊິວ່າເນາະ ພໍ່ແມ່ພີ່ນ້ອງ ທີມງານ ຊິໄດ້ເປັນ ໄປເປັນໝູ່ເປັນຄູ່ກັນນະ ພໍ່ແມ່ພີ່ນ້ອງ ເພາະວ່າອັນຕອນກ່ອນນະ ກໍຊິມີໄດ້ໄປນຳ ມັນເຮົາກໍມັນຫຼາຍເວກແດ່ ກໍເລີຍຕ້ອງໄດ້ໂຈະ ແມ່ນ ກໍເລີຍ ກໍທີມດຽວ ຄ້າຍວ່າຫຼາຍຄົນ ແມ່ນ ແບ່ງໜ້າທີ່ກັນ ມັນກໍບໍ່ໄດ້ວ່າງ ແມ່ນໆ ເນາະ. ເອົາ ວັນນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ມື້ໜ້າມື້ໃນຈຶ່ງມາອັບເດດໃຫ້ເບິ່ງມື້ເດີ ນີ້ເດີ ຖືວ່າເພິ່ນເລີຍຈະຊື້ໃຫ້ພີ່ໃຫ້ນ້ອງນີ້ໂອເຄເດີ ລາຄານີ້ເດີ 14 ລ້ານເນາະ 14 ລ້ານເດີ ໃຊ້ໄດ້ໃຊ້ສະບາຍເລີຍນີ້ຮະ ນີ້ກະສົກເພິ່ນເລີຍກະເປັນຂອງແທ້ເລີຍນະນີ້ຮະ ເນາະ ເປັນຂອງແທ້ເລີຍພໍ່ແມ່ພີ່ນ້ອງ. ເອົາ ເບິ່ງຮອບຄັນກ່ອນ ນີ້ ຕາຮຸ່ງຕາແຈ້ງສ່ຳມັນພວກເວັບ 100 ເລີຍເດ້ເນາະ ເວັບ 100 ກໍຮຸ່ງສ່ຳກັນເລີຍ ມີໝໍ້ໄຟສະຕາດໄປເລີຍຮຽບຮ້ອຍເນາະ. ອັນນີ້ກໍຄືພໍ່ເຖົ້າເພິ່ນຮັບຂວັນຮຽບຮ້ອຍແລ້ວເດ້ ພໍ່ເຖົ້າເພິ່ນຮັບຂວັນແລ້ວ ເພິ່ນຜູກແຂນເພິ່ນເລີຍປົກກະຕິແລ້ວເນາະ. ນີ້ ແຕ່ວ່າເປັນລຸ້ນກະບິວເນາະ ໃຜທີ່ຢາກໄດ້ ຫຼືວ່າສົນໃຈເນາະ ກະສອບຖາມ ຫຼືວ່າຊື້ຕາມຮ້ານກໍໄດ້ເນາະ. ນີ້ແຫຼະ ອັນນີ້ຄືເພິ່ນອອກຢູ່ເຊໂນເນາະ. ແມ່ນ ລົດຄັນນີ້ອອກຢູ່ເຊໂນເດີພີ່ນ້ອງເດີເນາະ. ເອົາ ວັນນີ້ ເອົາ ຂໍຂອບໃຈທາງນ້າບ່າວເດີ ທີ່ວ່າຖ່າຍຄລິບມື້ນີ້ເນາະ. ໂດຍ ໃຫ້ຢູ່ດີມີແຮງ ກົດໄລກົດແຊຊ່ອງ ກົດຕິດຕາມຊ່ອງບ່າວນົງພາເລາະ ໃຫ້ພີ່ນ້ອງ ໂດຍ ພິມບໍ່ຍາກ ເປັນພາສາໄທເນາະ ບ່າວນົງພາເລາະເນາະ ກໍຈະເຫັນເພິ່ນເລີຍ ພໍ່ແມ່ພີ່ນ້ອງ. ເອົ້າ ກໍກ່ຽວກັບການຊ່ອຍສັງຄົມນີ້ແຫຼະ ຊ່ອຍສັງຄົມ ພໍ່ແມ່ພີ່ນ້ອງ. ເອົາ ວິດີໂອໜ້າພໍ້ກັນໃໝ່ ບ່າວບາງກໍຈະໄດ້ອຳລາພາຈາກລະເດີເນາະ. ມື້ໜ້າຈຶ່ງພໍ້ກັນໃໝ່ FC ທຸກຄົນທຸກທ່ານ ຂອບຄຸນ ຂອບຄຸນທີ່ຮັບຊົມ ແລະ ຕິດຕາມເບິ່ງນະ. ຄລິບນີ້ກໍໄປແລ້ວເດີ ພໍ່ແມ່ພີ່ນ້ອງເນາະ ຢູ່ດີມີແຮງທຸກຄົນທຸກທ່ານ ສະບາຍດີ.